ເສົາໄຟຟ້ານີ້ຖືກໝົດ ອັດຂຶ້ນມາໝົດ ແລ້ວກໍຊິຂຸດ ບາງບ່ອນເຂົາກໍຂຸດອອກ ຂຸດແລ້ວແຕ່ກໍຍັງບໍ່ຍ້າຍກໍມີ ນີ້ ເຂົາຊິຍ້າຍເຂົ້າມາເຖິງ ພໍມັນບິດ ຍ້າຍເຂົ້າໄປ ພໍມັນບິດ ເຂົາຂຸດຂຸມໄປໄດ້ແລ້ວນະ. ນີ້ກໍເຮັດເວັ້ນໄດ້ເນາະ ເບື້ອງນັ້ນແດ່ ເບື້ອງນີ້ແດ່. ໂອ້ ກຳລັງຊິງາມແລ້ວພີ່ນ້ອງ ທາງເພິ່ນກຳລັງກໍ່ສ້າງແລ້ວ ກຳລັງຕັດແລ້ວ ດຽວນີ້ຢູ່ເຂດບ້ານຫ້ວຍຮູມ ເມືອງໄຊລະ ເພິ່ນກຳລັງກໍ່ສ້າງ ກຳລັງຕັດ ກຳລັງປັບແນວທາງພີ່ນ້ອງ. ຖ້າເພິ່ນເຮັດແລ້ວນີ້ກໍຄືຊິສະດວກຂຶ້ນຫຼາຍລະ ການໄປການມາ. ແຕ່ວ່າຕອນນີ້ກໍຍັງມີລົດຫຼາຍເນາະ ແລ່ນໄປແລ່ນມາ ແລ້ວກໍຜູ້ໃດເດີນທາງມາທາງນີ້ກໍໃຫ້ລະມັດລະວັງກັນແດ່ເດີ ເພາະເຂດທາງເພິ່ນກຳລັງກໍ່ສ້າງ ມີລົດເຂົ້າລົດອອກ ລົດຫຼາຍແດ່ເນາະ ບາງເທື່ອອາດຈະມີຕິດໃນບາງທາງ ບາງຍ່ານບາງເຂດເນາະ ເພາະເພິ່ນໄດ້ໃຊ້ລົດຈົກ ແລ້ວກໍຈົກ ມີລົດຈົກ ມີລົດດາມ. ສະນັ້ນເຮົາກໍໄປແລ້ວຄ່ອຍໄປຄ່ອຍມາເດີ ບາງບ່ອນກໍມັນຊິມື່ນແດ່ໜ້ອຍໜຶ່ງເນາະ ເພາະວ່າເພິ່ນໄດ້ຫົດນ້ຳຫົດຫຍັງ ແລ້ວກໍມີລົດໂລ ແລ້ວກໍຊິໄດ້ໂລຫັ້ນນະ. ສະນັ້ນພີ່ນ້ອງຜູ້ໃດມາທາງນີ້ເນາະ ເດີນທາງມາທາງນີ້ກໍຂໍໃຫ້ລະມັດລະວັງກັນແດ່.